ວັນທີ 6 ມິຖຸນານີ້, ກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການລົງທຶນເພື່ອຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ເລີ່ມແຕ່ວົງວຽນໄດໂນເສົາ ນະຄອນໄກສອນພົມວິຫານ ຫາຊາຍແດນລາວຫວຽດນາມ ເມືອງເຊໂປນ ແຂວງສະຫວັນນະເຂດ ດ້ວຍຮູບແບບປະສົມປະສານລະຫວ່າງ OPBRC ແລະ BRTC ລະຫວ່າງກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ແລະ ລັດວິສາຫະກິດກໍ່ສ້າງທາງເລກ 8. ຕາງໜ້າເຊັນບົດບັນທຶກຄັ້ງນີ້ແມ່ນທ່ານ ອາດນະດາ ບົວລົມ ຮອງຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ພູເຜືອນ ແສງພະຈັນ ຜູ້ອຳນວຍການລັດວິສາຫະກິດກໍ່ສ້າງທາງເລກ 8 ໂດຍຊ້ອງໜ້າ ແລະ ເປັນສັກຂີພະຍານຂອງທ່ານ ໄຊສົງຄາມ ມະໂນທຳ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ໄຊຍະສອນ ໄຊຍົງຢາ ຫົວໜ້າພະແນກເຕັກນິກ ແລະ ສິ່ງແວດລ້ອມ ກົມຂົວທາງ ໄດ້ລາຍງານໃຫ້ຮູ້ວ່າ ຄວາມເປັນມາຂອງໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ເລີ່ມແຕ່ວົງວຽນໄດໂນເສົາ ນະຄອນໄກສອນພົມວິຫານ ຫາຊາຍແດນລາວຫວຽດນາມ ເມືອງເຊໂປນ ແຂວງສະຫວັນນະເຂດ ດ້ວຍຮູບແບບປະສົມປະສານ OPBRC ແລະ PRTC ເຊິ່ງທ່ານໄດ້ຍົກໃຫ້ເຫັນຄວາມຈຳເປັນຂອງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ເພາະວ່າທາງຫຼວງແຫ່ງຊາດເລກ 9 ເປັນເສັ້ນທາງຫຼວງອາຊຽນໝາຍເລກ 16 ເປັນໜຶ່ງໃນແປດເສັ້ນທາງຫຼວງອາຊຽນທີ່ຜ່ານລາວ, ເປັນເສັ້ນທາງຍຸດທະສາດ ຮັບໃຊ້ການຂົນສົ່ງຜ່ານແດນຂອງອະນຸພາກພື້ນ, ໂດຍສະເພາະແມ່ນການຂົນສົ່ງລະຫວ່າງລາວ-ຫວຽດນາມ ແລະ ໄທ. ຜ່ານການຄົ້ນຄວ້າດ້ານງົບປະມານ ນຳໃຊ້ເຂົ້າໃນການບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດເລກ 9 ເຫັນວ່າເພີ່ມຂຶ້ນຫຼາຍໃນແຕ່ລະປີ ແລະ ການສະໜອງງົບປະມານໃນແຕ່ລະປີກໍບໍ່ພຽງພໍຕໍ່ການບູລະນະຮັກສາ ແລະ ສ້ອມແປງ. ສະນັ້ນ, ລັດວິສາຫະກິດກໍ່ສ້າງທາງເລກ 8 ໄດ້ສະເໜີເຈດຈຳນົງຫາກະຊວງໂຍທາທິການ ແລະ ຂົນສົ່ງ ເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການລົງທຶນ ເພື່ອຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ດ້ວຍຮູບແບບປະສົມປະສານລະຫວ່າງ OPBRC ແລະ PRTC. ເສັ້ນທາງຫຼວງແຫ່ງຊາດເລກ 9 ນີ້ໄດ້ຖືກກໍ່ສ້າງສຳເລັດໃນປີ 1988 ເຊິ່ງໄດ້ຮັບການຊ່ວຍເຫຼືອລ້າຈາກບັນດາປະເທດເພື່ອນມິດສັງຄົມນິຍົມອ້າຍນ້ອງ, ເປັນເສັ້ນທາງໜຶ່ງທີ່ມີບົດບາດສຳຄັນຕິດພັນກັບການພັດທະນາທາງດ້ານການເມືອງ, ເສດຖະກິດ, ການຂົນສົ່ງ, ສັງຄົມ ແລະ ວັດທະນະທຳ, ເປັນເສັ້ນທາງເຊື່ອມໂຍງເຊື່ອມຈອດລະຫວ່າງຕາເວັນອອກຕາເວັນຕົກ. ນັບແຕ່ກໍ່ສ້າງສຳເລັດປີ 1988 ມາຮອດປັດຈຸບັນ ໄດ້ມີການຟື້ນຟູແລ້ວສີ່ໄລຍະ. ໃນການຟື້ນຟູແຕ່ລະຄັ້ງແມ່ນໄດ້ນຳໃຊ້ງົບປະມານເປັນຈຳນວນຫຼວງຫຼາຍ. ຮອດປັດຈຸບັນ ເສັ້ນທາງບາງຊ່ວງແມ່ນໝົດອາຍຸການນຳໃຊ້ແລ້ວ. ພ້ອມນີ້ ປະລິມານການສັນຈອນກໍເພີ່ມຂຶ້ນຫຼາຍໃນແຕ່ລະປີ, ເຊິ່ງຈຳເປັນຕ້ອງໄດ້ຟື້ນຟູດ່ວນ. ທາງຫຼວງແຫ່ງຊາດເລກ 9 ຊຶ່ງເປັນທາງຫຼວງອາຊຽນເລກທີ 16 ແມ່ນໜຶ່ງໃນແປດເສັ້ນທາງຫຼວງອາຊຽນທີ່ຜ່ານປະເທດ ສປປ ລາວ, ເປັນເສັ້ນທາງຍຸດທະສາດຮັບໃຊ້ການຂົນສົ່ງຜ່ານແດນຂອງອະນຸພາກພື້ນ, ໂດຍສະເພາະການຂົນສົ່ງລະຫວ່າງລາວ, ຫວຽດນາມ, ໄທ. ຜ່ານການຄົ້ນຄວ້າໂດຍສົມທຽບໃສ່ບັນຫາປັດຈຸບັນ ດ້ານງົບປະມານໃນການນຳໃຊ້ຟື້ນຟູບູລະນະຮັກສາ ແມ່ນເຫັນວ່າເພີ່ມຂຶ້ນຫຼາຍໃນແຕ່ລະປີ ແລະ ການສະໜອງງົບປະມານໃນແຕ່ລະປີກໍບໍ່ພຽງພໍກັບການບູລະນະຮັກສາສ້ອມແປງ, ຈຶ່ງເຮັດໃຫ້ເສັ້ນທາງທີ່ຊຸດໂຊມແລ້ວມີການເປ່ເພສະສົມຫຼາຍຂຶ້ນ. ເສັ້ນທາງຫຼວງແຫ່ງຊາດເລກ 9 ເປັນເສັ້ນທາງຍຸດທະສາດທີ່ສຳຄັນຂອງປະເທດ ເພື່ອເຊື່ອມໂຍງເຊື່ອມຈອດລະຫວ່າງຕາເວັນອອກຫາຕາເວັນຕົກ, ເປັນສ່ວນໜຶ່ງຂອງແຜນພັດທະນາລະບົບເສັ້ນທາງຄົມມະນາຄົມຂົນສົ່ງອອກສູ່ເບື້ອງຕາເວັນອອກ, ເພື່ອໃຫ້ປະເທດຊາດຫຼຸດພົ້ນອອກຈາກສະຖານະພາບຈາກແລນລັອກມາເປັນແລນລິງ. ລັດວິສາຫະກິດກໍ່ສ້າງທາງເລກ 8 ໄດ້ມີວິໄສທັດ ແລະ ແນວຄວາມຄິດ ສະເໜີລັດຖະບານຫັນຮູບແບບການລົງທຶນປົກກະຕິຂອງລັດໄປສູ່ຮູບແບບອື່ນທີ່ມີຜົນດີ ແລະ ເໝາະສົມ ໃນສະພາບທີ່ລັດຖະບານຍັງຢູ່ໃນສະພາບວິກິດການທາງດ້ານເສດຖະກິດທີ່ມີລາຍຮັບບໍ່ພໍລາຍຈ່າຍ, ເປັນຮູບແບບທີ່ສ້າງເງື່ອນໄຂ ແລະ ໂອກາດໃຫ້ແກ່ພາກເອກະຊົນ ຫຼື ວິສາຫະກິດ ສາມາດລົງທຶນເຂົ້າໃສ່ຂະແໜງພື້ນຖານໂຄງລ່າງດ້ວຍທຶນຕົນເອງ. ດັ່ງນັ້ນ, ໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ໂດຍຮູບແບບປະສົມປະສານລະຫວ່າງ OPBRC ແລະ PRTC ເປັນໂຄງການທຳອິດ ຫຼື ໂຄງການລິເລີ່ມທີ່ລັດຖະບານໄດ້ເຫັນດີ ແລະ ອະນຸມັດໃຫ້ຈັດຕັ້ງປະຕິບັດ. ຖ້າໂຄງການນີ້ຫາກມີປະສິດທິຜົນ, ລັດຖະບານກໍຈະໄດ້ຕໍ່ຍອດໄປສູ່ໂຄງການອື່ນໆ.